ສະບາຍດີ, ຄລິບວິດີໂອຄລິບນີ້ ເອມมี่ຊິໄປຫາໄມ້ມາເຮັດດ້າມສຽມເນາະ. ພໍດີຊື້ສຽມມາ ແລ້ວມັນບໍ່ມີດ້າມຫັ້ນນະທຸກຄົນ, ແລ້ວທີນີ້ກໍຕ້ອງໄປຫາຕັດເອົາ. ກໍຊິອອກມາທົ່ງນາໃກ້ໆບ້ານນີ້ແຫຼະເນາະ, ໄປເບິ່ງກ່ອນວ່າມີໄມ້ອີ່ຫຍັງທີ່ພໍຕັດເຮັດດ້າມສຽມຢູ່ບໍ່. ດຽວມາເບິ່ງນຳກັນເລີຍທຸກຄົນ. ອັນນີ້ແມ່ນທົ່ງນາໃກ້ໆບ້ານໝີ່ເນາະ, ທາງໜ້າບ້ານແຫຼະ. ອຸ້ຍ ເປັນທົ່ງພຽງກວ້າງເລີຍເດ້ທຸກຄົນ. ຕອນນີ້ນ້ຳກະຫຼາຍໆແລ້ວ, ຝົນຕົກເກືອບທຸກມື້ຫັ້ນນະ. ກະຊິຍ່າງມາທາງນີ້ເນາະທຸກຄົນ. ອຸ້ຍ ໝີ່ເຫັນໜໍ່ໄມ້. ອຸ້ຍ ໜໍ່ໄມ້ ໜໍ່ໄມ້ທຸກຄົນ ໜໍ່ໄມ້. ດຽວແວະໄປເອົາໜໍ່ໄມ້ກ່ອນ. ພໍແກງໄດ້ນີ້ນະ, ເພາະວ່າຢູ່ເຮືອນໝີ່ບໍ່ໄດ້ມີຫຼາຍຄົນເນາະ. ມາເອົາໜໍ່ໄມ້ກ່ອນທຸກຄົນ, ມາເອົາໜໍ່ໄມ້. ວ້າວ ມີຫຼາຍໜໍ່ຂະໜາດເລີຍ. ພຸ້ນນະ ຫຼາຍໆທຸກຄົນ, ແຕ່ໝີ່ບໍ່ເອົາຫຼາຍດອກ, ຊິເອົາປະມານສາມໜໍ່ກໍພໍລະ. ເອົາພໍດີແກງຫັ້ນນະ. ບໍ່ຢາກແກງເທື່ອໜ້າຈຶ່ງອອກມາເອົາອີກ. ບໍ່ມີໃຜປູກເນາະ, ອັນນີ້ເປັນໜໍ່ໄມ້ໄຜ່ປ່າ ເກີດເອງຕາມທຳມະຊາດທຸກຄົນ, ບໍ່ມີຄົນປູກໄວ້. ໄດ້ແລ້ວ ໄດ້ແລ້ວ. ມີມົດສົ້ມນະ, ມົດສົ້ມກໍກັດຫົວ. ພໍແລ້ວ ພໍແລ້ວ. ທີນີ້ເຮົາໄປຕັດໄມ້ກັນກ່ອນທຸກຄົນ, ໄມ້ດ້າມສຽມຍັງບໍ່ໄດ້ເລີຍ, ໄປເອົາໜໍ່ໄມ້ຢູ່. ດຽວມາຕັດໄມ້ດ້າມສຽມນຳກັນກ່ອນທຸກຄົນ. ມີຕັດຕັ້ງໃຈເອົາແທ້ວ່າເດ້ນີ້. ຕັດຂາດແລ້ວດຶງບໍ່ລົງທຸກຄົນ. ບໍ່ໄດ້ ຕ້ອງໄປຕັດໂຕໃໝ່. ໂຕນີ້ໄດ້. ໂຕນີ້ກະບໍ່ງາມປານໃດ ກະບໍ່ເປັນຫຍັງ, ໂຕງາມໆມັນດຶງບໍ່ລົງເດ້ ຊັ້ນເຮັດຈັ່ງໃດ? ກະເອົາສ່ຳນີ້ລະ. ງາມແລ້ວ ງາມແລ້ວ. ແລ້ວກໍເກັບເອົາໜໍ່ໄມ້ເນາະ ທີ່ໝີ່ອັນມາແລກໆ ແລ້ວໝີ່ເຂົ້າໄປເອົາຫັ້ນນະ. ເອົາໜໍ່ໄມ້ກ່ອນ, ໝີ່ບໍ່ໄດ້ຖືຫຍັງມາ ກໍເລີຍບໍ່ມີອັນໃສ່. ຮອດເຮືອນແລ້ວກໍຈັດການປອກລຽບຮ້ອຍທຸກຄົນ. ແລ້ວທີນີ້ກໍມາເຫຼົາດ້າມສຽມ, ດ້າມສຽມທີ່ໝີ່ອັນຖືມາຫັ້ນລະເນາະ. ນີ້ເດ ກໍໄດ້ແບບນີ້ເລີຍ, ກໍມາເຫຼົາ ເຫຼົາ ເຫຼົາໃຫ້ມັນແບບເປືອກມັນອອກຫັ້ນນະ, ງາມໆແດ່ຈັກບາດ ລຽບຮ້ອຍ. ອັນນີ້ກໍເດັກນ້ອຍເຂົາກິນເຂົາຫຼິ້ນຢູ່ນີ້ເນາະ, ກໍມາເກັບຈັກໜ້ອຍ. ແລ້ວທີນີ້ເອມมี่ຊິລົງໄປປູກໝາກຫຸ່ງທຸກຄົນ ຢູ່ສວນ. ງົວກໍຮ້ອງອຳໂບອຳໂບຢູ່ນີ້ລະເນາະ. ມາປູກໝາກຫຸ່ງນຳກັນທຸກຄົນ. ສວນໝີ່ກໍຮົກໆ ຄືເອົາຫຍ້າອອກໄປແລ້ວລອບໜຶ່ງ, ແຕ່ຫຍ້າມັນຂຶ້ນໄວໆ ຊ່ວງນີ້ຫັ້ນນະເນາະ, ຝົນຕົກແລ້ວກໍຂຶ້ນໄວຂະໜາດເລີຍ. ອັນນີ້ເຫັນຂຽວໆນີ້ນັ້ນ ມີທັງຫຍ້າທັງຜັກປົນກັນເລີຍທຸກຄົນ. ມັນຊິມີພວກຜັກຫົມຫັ້ນນະ, ຜັກຫົມ ຜັກບ້ວງ ຫຼາຍໆຢ່າງແຫຼະ ຜັກຢູ່ນີ້ນະ. ດຽວໝີ່ກະຊິຄ່ອຍໆເສຍໄປ, ດຽວຈັກໜ້ອຍກະຊິເອົາອອກເບິດແຫຼະ, ບໍ່ໃຫ້ມີເລີຍ, ຊິໃຫ້ມັນເປັນແປນເລີຍ. ໃຫ້ເວລາຕົວເອງປະມານເດືອນໜຶ່ງ ຄິດວ່ານະ, ເດືອນໜຶ່ງໜ້າຈະລຽບຮ້ອຍແລ້ວຢູ່ນີ້. ດຽວມາເບິ່ງນຳກັນ, ດຽວໝີ່ຊິພາທຸກຄົນມາເອົາຫຍ້າອອກ ມາເອົາອອກນຳກັນເດີ. ຫຍ້າສວນໝີ່ນະຫຼາຍໆ, ແຕ່ເຄື່ອງປູກກໍຫຼາຍຄືກັນ. ດຽວມາເບິ່ງມາຊົມນຳກັນໃນຄລິບຕໍ່ໄປທຸກຄົນ. ຄລິບນີ້ຂໍປູກໝາກຫຸ່ງກ່ອນ. ດ້າມສຽມໝີ່ກະເຮັດແລ້ວລຽບຮ້ອຍ ກໍມາລອງເລີຍເນາະທຸກຄົນເນາະ. ກໍໄດ້ຜົນດີເດ້ລະ, ຄັກໆຢູ່ ແບບອັນພໍດີຫັ້ນນະ, ບໍ່ໜັກເກີນໄປ ແລ້ວກໍບໍ່ເບົາເກີນໄປ. ພໍ ພໍດີຄັກເລີຍ ຖືກໃຈຂະໜາດເລີຍ. ຄັນໄດ້ໂຕທີ່ມີດຶງລົງຫັ້ນ ຄືຊິໜັກຂະໜາດໂຕນັ້ນ. ໂຕນີ້ພໍດີເລີຍ. ຫັ້ນເດ ຊັ້ນໄດ້ຢູ່ເດ. ກະສັບມັນເລີຍມື້ນີ້ນະ ເພາະວ່າໄດ້ດ້າມສຽມໃໝ່ເນາະ ໄດ້ສຽມໃໝ່ຈັ່ງຊີ້. ປູກໝາກຫຸ່ງກ່ອນທຸກຄົນ. ສຳລັບຄລິບວິດີໂອຄລິບນີ້ ເອມมี่ຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຝາກກົດໄລ້ ກົດແຊ ກົດຊັບສະໄຄຣບ໌ ແລະ ຢ່າລືມກົດກະດິ່ງເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.